ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຂອບເຂດຈຳກັດ ຫຼືວ່າຂີດຈຳກັດຂອງນ້ຳໜັກ. ທ່ານຜູ້ຟັງ, ພວກເຮົາທຸກຄົນຕ່າງກໍຈະຮູ້ຈັກ ເມື່ອພວກເຮົາເດີນທາງ, ບໍ່ວ່າຈະເປັນການຂ້າມຂົວ, ທ່ານຜູ້ຟັງ, ພວກເຮົາຈະເຫັນປ້າຍເຕືອນຂອບເຂດຈຳກັດ ຫຼືວ່າຕົວເລກຈຳກັດຂອງນ້ຳໜັກລົດທີ່ຈະຂ້າມຂົວນັ້ນໄປໄດ້, ບໍ່ວ່າຈະເປັນ 2 ໂຕນ, 3 ໂຕນ ຫຼືວ່າ 4 ໂຕນ, ສະແດງວ່ານ້ຳໜັກບໍ່ໃຫ້ເກີນ 4 ໂຕນ, ທ່ານຜູ້ຟັງ. ຖ້ານ້ຳໜັກລົດທີ່ບັນທຸກເຄື່ອງຂອງ ຫຼືວ່າບັນທຸກກ້ອນຫີນ ຫຼືວ່າດິນຈີ່ ຫຼືວ່າບັນທຸກຊີເມັນ ຫຼືວ່າບັນທຸກເຫຼັກທີ່ເກີນ 4 ໂຕນ, 5 ໂຕນ, 6 ໂຕນໄປແລ້ວ, ເກີນຈຳນວນປ້າຍທີ່ບອກໄວ້, ກໍຈະມີຜົນກະທົບເຮັດໃຫ້ຂົວນັ້ນເປ່ເພເສຍຫາຍ, ທ່ານຜູ້ຟັງ. ແລ້ວກໍເມື່ອພວກເຮົາໄປໂຮງແຮມ ຫຼືວ່າໄປຫ້າງສັບພະສິນຄ້າ ທີ່ມີຫຼາຍໆຊັ້ນ, ພວກເຮົາຈະຂຶ້ນໄປຊັ້ນເທິງ ຫຼືວ່າຂຶ້ນໄປຊັ້ນສູງສຸດ, ພວກເຮົາກໍຕ້ອງຂີ່ລິບຂຶ້ນໄປ. ແລ້ວກໍທາງໜ້າປະຕູເຂົ້າລິບນັ້ນກໍຈະມີປ້າຍເຕືອນວ່າ 1,000 ກິໂລ ຫຼືວ່າ 1,200 ກິໂລ, ບາງລິບກໍພຽງແຕ່ 800 ກິໂລ, ທ່ານຜູ້ຟັງ. ສະນັ້ນ ຕົວເລກນັ້ນເປັນການເຕືອນວ່າຫ້າມນ້ຳໜັກເກີນ, ທ່ານຜູ້ຟັງ. ສະນັ້ນ ວິສະວະກອນ ຫຼືວ່າຄົນທີ່ອອກແບບຂົວ ຫຼືວ່າຄົນທີ່ອອກແບບລິບ ເຂົາເຈົ້າຈະຮູ້ຈັກນ້ຳໜັກທີ່ດີ, ນ້ຳໜັກທີ່ເໝາະສົມສຳລັບຂົວ ຫຼືວ່າສຳລັບລິບນັ້ນ ທີ່ຈະບໍ່ເປັນອັນຕະລາຍ, ທ່ານຜູ້ຟັງ. ຫາກນ້ຳໜັກເກີນຂອບເຂດກໍຈະສົ່ງຜົນໃຫ້ເກີດຄວາມເປ່ເພເສຍຫາຍ ແລ້ວກໍອັນຕະລາຍຮ້າຍແຮງໄດ້, ທ່ານຜູ້ຟັງ. ດັ່ງນັ້ນຈຶ່ງມີການກຳນົດຂີດຈຳກັດ ຫຼືວ່າຕົວເລກທີ່ຈຳກັດສຳລັບແຮງບັນທຸກ ຫຼືວ່າແຮງກົດດັນສຳລັບວັດຖຸຕ່າງໆໄດ້, ທ່ານຜູ້ຟັງ, ເພື່ອຈະໃຫ້ວັດຖຸເຫຼົ່ານັ້ນມີຄວາມຕ້ານທານທີ່ມີຄວາມປອດໄພໄດ້, ທ່ານຜູ້ຟັງ. ດັ່ງນັ້ນປ້າຍເຕືອນເຫຼົ່ານັ້ນຈຶ່ງບອກວ່າບໍ່ໃຫ້ບັນທຸກນ້ຳໜັກເກີນຂອບເຂດ ຫຼືວ່າໜັກເກີນໄປ, ທ່ານຜູ້ຟັງ. ຊີວິດຂອງຄົນເຮົາກໍເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ. ພວກເຮົາກໍມີຂີດຈຳກັດ ຫຼືວ່າຕົວເລກທີ່ຈຳກັດສຳລັບນ້ຳໜັກທີ່ພວກເຮົາຈະສາມາດແບກຮັບໄດ້, ທ່ານຜູ້ຟັງ. ແຕ່ລະຄົນກໍມີຄວາມແຕກຕ່າງກັນ, ທ່ານຜູ້ຟັງ. ບໍ່ວ່າການແບກຫາບ ຫຼືວ່າການໃຊ້ເຫື່ອແຮງ, ທ່ານຜູ້ຟັງ. ແລ້ວກໍອີກດ້ານໜຶ່ງ ເວົ້າເຖິງຄວາມອົດທົນ ຫຼືວ່າຄວາມທົນທານຕໍ່ແຮງກົດດັນ ຫຼືວ່າເລື່ອງລາວທີ່ຮ້າຍແຮງຕ່າງໆ. ຄົນເຮົາແຕ່ລະຄົນກໍມີຄວາມອົດທົນທີ່ແຕກຕ່າງກັນ ຫຼືວ່າມີລະດັບ ມີຂີດຈຳກັດທີ່ແຕກຕ່າງກັນ, ທ່ານຜູ້ຟັງ. ບາງຄົນມີຄວາມອົດທົນໃນການແບກຮັບຄວາມກົດດັນທີ່ທັ່ງເຂົ້າມາໃນຊີວິດໄດ້ດີຫຼາຍກວ່າຄົນອື່ນ. ແຕ່ວ່າບາງຄົນກໍມີຂີດຈຳກັດ ຫຼືວ່າບໍ່ສາມາດແບກຮັບເອົາແຮງກົດດັນ ຫຼືວ່າສິ່ງທີ່ຮ້າຍແຮງເທົ່າກັບຄົນອື່ນໄດ້, ທ່ານຜູ້ຟັງ. ສິ່ງໃດແດ່ທີ່ກົດດັນສຳລັບຊີວິດຂອງຄົນເຮົາ, ທ່ານຜູ້ຟັງ? ສິ່ງທີ່ສ້າງແຮງກົດດັນສຳລັບຊີວິດຂອງພວກເຮົາ, ເຮັດໃຫ້ພວກເຮົາທົນທຸກ, ເຮັດໃຫ້ພວກເຮົາມີຄວາມລຳບາກ. ສິ່ງທີ່ກົດດັນນັ້ນມີຫຼາຍປັດໄຈ, ທ່ານຜູ້ຟັງ. ບໍ່ວ່າຈະເປັນສະຖານະການທີ່ຮ້າຍແຮງຢູ່ອ້ອມຂ້າງຊີວິດຂອງພວກເຮົາ ຫຼືວ່າຢູ່ໃນສັງຄົມອ້ອມຂ້າງຊີວິດຂອງພວກເຮົາ ຫຼືວ່າການຖືກທົດລອງ, ການຖືກກົດດັນຈາກຄົນຫຼາຍໆຄົນ, ທ່ານຜູ້ຟັງ, ເຮັດໃຫ້ພວກເຮົາຕ້ອງອົດທົນ ແລ້ວກໍຜ່ານຜ່າສິ່ງເຫຼົ່ານັ້ນ, ທ່ານຜູ້ຟັງ. ເຊິ່ງບາງທີຄວາມກົດດັນນັ້ນເບິ່ງຄືວ່າຈະເກີນກຳລັງຂອງພວກເຮົາທີ່ຈະແບກຮັບໄດ້, ທ່ານຜູ້ຟັງ. ແຕ່ຂອບຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າ ພະອົງຊົງເປັນພະເຈົ້າຜູ້ຊົງຮູ້ທຸກສິ່ງທຸກຢ່າງ. ພະອົງຊົງຮູ້ຂອບເຂດຈຳກັດ ຫຼືວ່າຂີດຈຳກັດຂອງພວກເຮົາວ່າ ພວກເຮົາຈະສາມາດທົນໄດ້ຫຼືບໍ່, ທ່ານຜູ້ຟັງ. ແລ້ວກໍພະເຈົ້າຊົງອະນຸຍາດໃຫ້ຄວາມຍາກລຳບາກນັ້ນເກີດຂຶ້ນ ເໝາະສົມ ຫຼືວ່າພໍເໝາະສຳລັບຊີວິດຂອງພວກເຮົາທີ່ຈະແບກຮັບໄດ້. ພະອົງຈະບໍ່ຊົງອະນຸຍາດໃຫ້ການທົດລອງ ຫຼືວ່າບັນຫາທີ່ໜັກໜ່ວງເກີນກວ່າທີ່ພວກເຮົາຈະທົນໄດ້, ແບກໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະເຈົ້າຊົງຮູ້ຈັກວ່າພວກເຮົາສາມາດຮັບໄດ້ສ່ຳໃດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອການທົດລອງເກີດຂຶ້ນກັບຊີວິດຂອງທ່ານຜູ້ຟັງ, ໃຫ້ທ່ານຜູ້ຟັງທີ່ຈະມີຄວາມເຂັ້ມແຂງ, ທ່ານຜູ້ຟັງ, ໃຫ້ທ່ານຜູ້ຟັງທີ່ຈະມີຄວາມອຸ່ນອຽນທຸ່ນທ່ຽງ, ບໍ່ຟ້າວຢ້ານກົວ, ຢ່າຟ້າວທໍ້ຖອຍໃຈ. ໃຫ້ທ່ານຜູ້ຟັງຈື່ໄວ້ວ່າ ພະເຈົ້າຜູ້ຊົງສະຖິດຢູ່ເທິງແຜ່ນດິນສະຫວັນ, ພະອົງຊົງຮູ້ຈັກຂີດຈຳກັດຂອງພວກເຮົາ ທ່ານຜູ້ຟັງ ທີ່ພວກເຮົາຈະສາມາດຮັບໄດ້ພາຍໃຕ້ຄວາມກົດດັນໃນຊີວິດຂອງພວກເຮົາ. ໃຫ້ພວກເຮົາຮັບກຳລັງຈາກພະເຈົ້າ ທ່ານຜູ້ຟັງ. ພະເຈົ້າຜູ້ຊົງມີລິດອຳນາດທີ່ບໍ່ຈຳກັດ, ບໍ່ມີເຫດການ, ບໍ່ມີການທົດລອງໃດໆທີ່ເກີນກວ່າກຳລັງຂອງພະເຈົ້າທີ່ຈະທົນໄດ້ ທ່ານຜູ້ຟັງ. ພະເຈົ້າເປັນຜູ້ທີ່ມີໄຊຊະນະເໜືອທຸກສິ່ງທຸກຢ່າງ, ໃຫ້ພວກເຮົາເພິ່ງພາໃນພະອົງ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຈຶ່ງສອດຄ່ອງກັບຫົວຂໍ້ທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້, ເຊິ່ງເປັນຫົວຂໍ້ທີ່ບອກວ່າ ຂອບເຂດ ຫຼືວ່າຂີດຈຳກັດຂອງນ້ຳໜັກ ທ່ານຜູ້ຟັງ, ເຊິ່ງເລັງເຖິງຊີວິດຂອງພວກເຮົາຈະສາມາດຕ້ານທານ, ສາມາດອົດທົນກັບຄວາມກົດດັນ ຫຼືວ່າການທົດລອງທີ່ຮ້າຍແຮງເຂົ້າມາໃນຊີວິດຂອງພວກເຮົາ. ພະເຈົ້າຊົງຮູ້ຂອບເຂດຈຳກັດ ແລະ ພວກເຮົາສາມາດອົດທົນໄດ້ ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 1 ເຖິງຂໍ້ທີ 13 ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮຽນຮູ້ພະຄຳຂອງພະເຈົ້າ ແລ້ວກໍເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ, ສາມາດຖອດຖອນບົດຮຽນໃນຊີວິດຂອງພວກເຮົາ, ໃຫ້ພວກເຮົາພັກຟັງເພງຈາກລາຍການກ່ອນຈັກໜຶ່ງສຽງເພງ ແລ້ວພວກເຮົາຈຶ່ງມາພົບກັນໃນຊ່ວງຕໍ່ໄປ. ກໍບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ທີ່ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຂີດຈຳກັດ ຫຼືວ່າຂອບເຂດຈຳກັດຂອງນ້ຳໜັກ, ທ່ານຜູ້ຟັງ, ເຊິ່ງໝາຍເຖິງຊີວິດຄົນເຮົາຫຼາຍໆຄົນກໍມີຄວາມແຕກຕ່າງກັນໃນການອົດທົນ, ໃນການຕ້ານທານ ຫຼືວ່າແບກຮັບເອົາສິ່ງທີ່ໜັກແຕກຕ່າງກັນ. ບາງຄົນມີແຮງຕ້ານທານ ຫຼືວ່າສາມາດອົດທົນເອົາສິ່ງທີ່ກົດດັນ, ສາມາດແບກໄດ້ຫຼາຍກວ່າຄົນອື່ນ. ແຕ່ບາງຄົນກໍບໍ່ສາມາດແບກຮັບເອົາເທົ່າກັບຄົນອື່ນໄດ້ ທ່ານຜູ້ຟັງ. ເຊິ່ງຂີດຈຳກັດ ຫຼືວ່າຂອບເຂດຂອງນ້ຳໜັກນັ້ນ ບໍ່ພຽງແຕ່ເລັງເຖິງການທີ່ພວກເຮົາແບກ ຫຼືວ່າຫາບ ຫຼືວ່າຫິ້ວເຄື່ອງຂອງທີ່ມີນ້ຳໜັກ ທ່ານຜູ້ຟັງ. ບາງຄົນສາມາດແບກໄດ້ 30 ກິໂລ, ບາງຄົນສາມາດແບກໄດ້ 20 ກິໂລ, ບາງຄົນສາມາດແບກໄດ້ 30 ກິໂລ, ບາງຄົນສາມາດແບກໄດ້ 50 60 ກິໂລ, ແຕກຕ່າງກັນ ທ່ານຜູ້ຟັງ. ອີກດ້ານໜຶ່ງ ທ່ານຜູ້ຟັງທີ່ເຄົາລົບ, ຂີດຈຳກັດຂອງນ້ຳໜັກ ຫຼືວ່າຂອບເຂດຂອງນ້ຳໜັກທີ່ພວກເຮົາສາມາດຕ້ານທານໄດ້ນັ້ນ ຍັງເລັງເຖິງຊີວິດທີ່ມີແຮງຕ້ານທານກັບຄວາມທຸກຍາກລຳບາກທີ່ເກີດຂຶ້ນໃນຊີວິດ ທ່ານຜູ້ຟັງ, ບໍ່ວ່າມາຈາກສະພາບແວດລ້ອມອ້ອມຂ້າງ ຫຼືວ່າມາຈາກບຸກຄົນ ເຮັດໃຫ້ພວກເຮົານັ້ນຕ້ອງອົດທົນ, ຕ້ອງຜ່ານຜ່າ, ຕ້ອງແບກຮັບເອົາການທົດລອງ ຫຼືວ່າສິ່ງທີ່ພວກເຮົາຕ້ອງໄດ້ອົດທົນ ທ່ານຜູ້ຟັງ. ແຕ່ວ່າຂອບຄຸນພະເຈົ້າ ທ່ານຜູ້ຟັງທີ່ເຄົາລົບ, ດັ່ງທີ່ຕອນຕົ້ນຂອງລາຍການພວກເຮົາໄດ້ຮູ້ວ່າ ພະເຈົ້າຊົງເປັນພະເຈົ້າຜູ້ຊົງຮອບຮູ້, ພະອົງຊົງຮູ້ຈັກຂີດຈຳກັດຂອງແຕ່ລະຄົນໃນຊີວິດຂອງພວກເຮົາ ທ່ານຜູ້ຟັງ. ພະອົງຊົງຮູ້ວ່າພວກເຮົາສາມາດແບກຮັບເອົາການທົດລອງ ຫຼືວ່າການລໍ້ລວງ ຫຼືວ່າບັນຫາໄດ້ສ່ຳໃດ ທ່ານຜູ້ຟັງ. ພະເຈົ້າຈະບໍ່ໄດ້ອະນຸຍາດໃຫ້ສິ່ງນັ້ນຮ້າຍແຮງ ຫຼືວ່າໜັກເກີນໄປ ເກີນຂອບເຂດທີ່ພວກເຮົາຈະແບກຮັບໃຫ້ໄດ້ ທ່ານຜູ້ຟັງ. ຂອບພະຄຸນພະເຈົ້າທີ່ພະເຈົ້າຊົງຮັກ ແລ້ວກໍຊົງເປັນຫ່ວງພວກເຮົາທຸກຄົນ. ພະອົງຊົງຮູ້ວ່າຜູ້ທີ່ເຊື່ອວາງໃຈໃນພະອົງທຸກຄົນ ນັ້ນກໍຄືລູກຂອງພະອົງ ສາມາດແບກຮັບເອົາສິ່ງຕ່າງໆເກີດຂຶ້ນໄດ້ພໍເໝາະ ໄດ້ເໝາະສົມສຳລັບແຕ່ລະຄົນ, ກຳລັງຂອງແຕ່ລະຄົນ ທ່ານຜູ້ຟັງ. ເວົ້າອີກດ້ານໜຶ່ງກໍຄືວ່າ ພະເຈົ້າຈະບໍ່ອະນຸຍາດໃຫ້ສິ່ງຕ່າງໆທີ່ເກີດຂຶ້ນເກີນທີ່ພວກເຮົາຈະຮັບໄດ້, ເກີນຂອບເຂດທີ່ພວກເຮົາຈະສາມາດອົດທົນໄດ້ ທ່ານຜູ້ຟັງ. ບໍ່ວ່າຈະເປັນໄພພິບັດຕ່າງໆທີ່ເກີດຂຶ້ນ, ການສູນເສຍຕ່າງໆທີ່ເກີດຂຶ້ນ, ໂລກໄພໄຂ້ເຈັບຕ່າງໆທີ່ເກີດຂຶ້ນ, ຫຼືວ່າຄວາມທຸກຍາກລຳບາກທີ່ເກີດຂຶ້ນໃນຄອບຄົວ, ຄວາມຂາດເຂີນຕ່າງໆ, ໃຫ້ພວກເຮົາຮູ້ວ່າພະເຈົ້າຊົງມີຂອບເຂດຈຳກັດ. ພະອົງຈະບໍ່ໃຫ້ພວກເຮົາຕ້ອງປະເຊີນ ຫຼືວ່າຕ້ອງຜ່ານຜ່າດ້ວຍກຳລັງອັນຈຳກັດຂອງພວກເຮົາ. ພະອົງຈະບໍ່ໃຫ້ພວກເຮົາພ່າຍແພ້ຢ່າງແນ່ນອນ, ແຕ່ພະອົງຈະຊົງຊ່ອຍພວກເຮົາໃຫ້ໄປເຖິງໄຊຊະນະ ແລະ ພະອົງຊົງຮູ້ຈັກຂອບເຂດອັນຈຳກັດ ທ່ານຜູ້ຟັງ. ເຊັ່ນ ພວກເຮົາມີລູກມີເຕົ້າ ທ່ານຜູ້ຟັງ, ພວກເຮົາ ທ່ານຜູ້ຟັງຫຼາຍທ່ານ ຫຼືວ່າບາງທ່ານອາດຈະມອບວຽກງານໃຫ້ກັບລູກເຕົ້າ, ບໍ່ວ່າຈະເປັນລູກຊາຍ ຫຼືວ່າລູກສາວທີ່ຍັງອາຍຸ 7-8 ປີ ຫຼືວ່າ 10 ປີ 11 12 ປີ. ບາງຄົນໃຫ້ລ້າງຖ້ວຍລ້າງບ່ວງ, ບາງຄົນໃຫ້ປັດກວາດເຮືອນຊານບ້ານຊ່ອງ, ບາງຄົນໃຫ້ຊັກເຄື່ອງ ແລ້ວກໍຕາກເຄື່ອງ. ພໍ່ແມ່ແຕ່ລະຄົນຈະບໍ່ໄດ້ມອບໝາຍໜ້າທີ່ທີ່ໜັກເກີນຂອບເຂດທີ່ລູກຈະເຮັດໄດ້. ບໍ່ແມ່ນໝາຍຄວາມວ່າຕ້ອງໃຫ້ລູກໄປແບກດິນຈີ່, ແບກຊີເມັນ ຫຼືວ່າແບກເຫຼັກທີ່ໜັກ 40 50 ກິໂລ, ບໍ່ແມ່ນແນວນັ້ນ. ແຕ່ພໍ່ແມ່ແຕ່ລະຄົນກໍມອບໜ້າທີ່ວຽກງານໃຫ້ກັບລູກເຕົ້າເໝາະສົມແຕ່ລະຄົນທີ່ຈະສາມາດເຮັດໄດ້. ເຊັ່ນດຽວກັນ ທ່ານຜູ້ຟັງທີ່ເຄົາລົບ, ພະເຈົ້າກໍຊົງຮູ້ຈັກຂີດຈຳກັດ ຫຼືວ່າຂອບເຂດຈຳກັດຂອງພວກເຮົາ. ໃຫ້ພວກເຮົາໝັ້ນໃຈ, ໃຫ້ພວກເຮົາຈື່ໄວ້ວ່າ ພະເຈົ້າຈະບໍ່ອະນຸຍາດໃຫ້ເລື່ອງລາວທີ່ຮ້າຍແຮງເກີດຂຶ້ນໃນຊີວິດຂອງພວກເຮົາເກີນຂອບເຂດທີ່ພວກເຮົາຈະຮັບໄດ້. ບໍ່ດັ່ງນັ້ນພວກເຮົາກໍຈະທໍ້ຖອຍໃຈ, ບໍ່ດັ່ງນັ້ນພວກເຮົາກໍຈະພ່າຍແພ້, ບໍ່ດັ່ງນັ້ນພວກເຮົາກໍຈະບໍ່ມີກຳລັງທີ່ຈະລຸກຂຶ້ນ ແລ້ວກໍຜ່ານຜ່າໄປໄດ້. ແຕ່ຄວາມຈິງກໍຄືພະເຈົ້າຊົງຮູ້ຈັກຂອບເຂດຈຳກັດຂອງພວກເຮົາ ແລະ ພະເຈົ້າຈະຊົງໃຫ້ເວລາທີ່ເໝາະສົມສຳລັບຊີວິດຂອງພວກເຮົາທີ່ຈະຜ່ານຜ່າສິ່ງເຫຼົ່ານັ້ນໄປໄດ້ ແລ້ວກໍພະເຈົ້າຊົງມີວິທີການທີ່ເໝາະສົມທີ່ພວກເຮົາຈະໄດ້ຮັບການຊ່ອຍເຫຼືອ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ເຊິ່ງພະຄຳຂອງພະເຈົ້າໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 1 ເຖິງຂໍ້ທີ 13 ໃນບ່ອນນີ້ໄດ້ຂຽນສິ່ງທີ່ຕັກເຕືອນພວກເຮົາ ແລ້ວກໍໃຫ້ກຳລັງໃຈພວກເຮົາ, ເຊິ່ງໄດ້ກ່າວໄວ້ວ່າ, ພີ່ນ້ອງທັງຫຼາຍເອີຍ, ເຮົາຢາກໃຫ້ພວກເຈົ້າລະນຶກເຖິງສິ່ງທີ່ໄດ້ເກີດຂຶ້ນກັບບັນພະບຸລຸດຂອງພວກເຮົາ. ເພິ່ນໄດ້ຢູ່ໃຕ້ການຄຸ້ມຄອງຂອງເສົາເມກ ແລະ ຕ່າງກໍໄດ້ຜ່ານທະເລແດງໄປທຸກຄົນ. ພວກເພິ່ນໄດ້ຮັບບັບຕິສະມາໃນເມກ ແລະ ໃນທະເລຮ່ວມກັບໂມເຊທຸກຄົນ. ທຸກຄົນຕ່າງກໍໄດ້ກິນອາຫານທິບຢ່າງດຽວກັນ ແລະ ໄດ້ດື່ມນ້ຳທິບຢ່າງດຽວກັນ, ດ້ວຍວ່າພວກເພິ່ນໄດ້ດື່ມນ້ຳທີ່ໄຫຼອອກມາຈາກສິລາສັກສິດທີ່ຕາມພວກເພິ່ນໄປ. ສິລາສັກສິດນັ້ນກໍຄືພະຄຣິດນັ້ນເອງ. ແຕ່ເຖິງປານນັ້ນກໍດີ, ພະເຈົ້າກໍບໍ່ຊົງພໍພະໄທກັບຄົນສ່ວນຫຼາຍໃນພວກເພິ່ນ. ເຮົາຮູ້ໄດ້ ເພາະພວກເພິ່ນໄດ້ລົ້ມຕາຍກະຈັດກະຈາຍໃນຖິ່ນແຫ້ງແລ້ງກັນດານ. ເຫດການທັງໝົດເຫຼົ່ານີ້ເປັນຕົວຢ່າງສຳລັບພວກເຮົາ, ເພື່ອເຕືອນພວກເຮົາບໍ່ໃຫ້ມີໃຈປາດຖະໜາຊົ່ວເໝືອນດັ່ງຄົນພວກນັ້ນ. ຢ່າກາຍເປັນຄົນຂາບໄຫວ້ຮູບເຄົາລົບ ເໝືອນບາງຄົນໃນພວກນັ້ນໄດ້ຂາບໄຫວ້, ຕາມທີ່ມີຄຳຂຽນໄວ້ໃນພະຄຳພີວ່າ, ປະຊາຊົນນັ່ງລົງກິນ ແລະ ດື່ມ, ແລ້ວກໍລຸກຂຶ້ນເຕັ້ນລຳ. ຢ່າໃຫ້ເຮົາທັງຫຼາຍປະພຶດຜິດສິນທຳທາງເພດ, ດັ່ງທີ່ບາງຄົນໃນພວກນັ້ນໄດ້ປະພຶດ, ແລະ ພວກເຂົາກໍລົ້ມຕາຍໃນມື້ດຽວ 23,000 ຄົນ. ຢ່າໃຫ້ພວກເຮົາທົດລອງອົງພະຜູ້ເປັນເຈົ້າ, ດັ່ງທີ່ບາງຄົນໃນພວກນັ້ນໄດ້ທົດລອງ, ແລະ ພວກເຂົາກໍຖືກຂ້າຕາຍດ້ວຍງູພິດຕອດ. ພວກເຈົ້າຢ່າຈົ່ມ, ດັ່ງທີ່ບາງຄົນໃນພວກນັ້ນໄດ້ຈົ່ມ, ແລະ ພວກເຂົາກໍຖືກທຳລາຍດ້ວຍເພັດຊະຄາດ. ເຫດການທັງໝົດເຫຼົ່ານີ້ໄດ້ເກີດຂຶ້ນແກ່ບັນພະບຸລຸດຂອງພວກເຮົາ, ກໍເພື່ອເປັນຕົວຢ່າງໃຫ້ແກ່ຜູ້ອື່ນ, ແລະ ໄດ້ບັນທຶກເຫດການທັງໝົດນີ້ໄວ້ເພື່ອເຕືອນສະຕິພວກເຮົາ, ຊຶ່ງຢູ່ໃນຍຸກສຸດທ້າຍທີ່ກຳລັງຈະມາເຖິງ. ດັ່ງນັ້ນ, ຄົນທີ່ຄິດວ່າຕົນຕັ້ງໝັ້ນຄົງດີແລ້ວ, ຈົ່ງລະວັງຕົວໃຫ້ດີ, ຢ້ານວ່າຈະລົ້ມລົງ. ບໍ່ມີການທົດລອງອັນໃດເກີດຂຶ້ນກັບພວກເຈົ້າທັງຫຼາຍ, ນອກຈາກການທົດລອງທີ່ເຄີຍເກີດຂຶ້ນກັບມະນຸດທົ່ວໄປ. ພະເຈົ້າຊົງທ່ຽງທຳ, ພະອົງຈະບໍ່ຊົງຍອມໃຫ້ພວກເຈົ້າຖືກທົດລອງເກີນກວ່າທີ່ພວກເຈົ້າຈະທົນໄດ້. ແລະ ເມື່ອຊົງທົດລອງເຈົ້ານັ້ນ, ພະອົງຈະຊົງໂຜດໃຫ້ພວກເຈົ້າມີທາງຫຼີກໜີໄປໄດ້ດ້ວຍ, ເພື່ອພວກເຈົ້າທັງຫຼາຍຈະສາມາດທົນໄດ້. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິສຕະທຳຄຳພີທີ່ໄດ້ບັນທຶກໄວ້ໃຫ້ພວກເຮົາຮຽນຮູ້, ໃຫ້ພວກເຮົາຖອດຖອນ ແລ້ວກໍລະມັດລະວັງໃນການດຳເນີນຊີວິດ ແລະ ຮູ້ຈັກນ້ຳພະໄທຂອງພະເຈົ້າ, ຮູ້ຈັກວິທີການຂອງພະເຈົ້າ, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮັບພະພອນນຳກັນໃນພະຄຣິສຕະທຳຄຳພີໃນຕອນນີ້, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນອີກໃນຊ່ວງສຸດທ້າຍຂອງລາຍການ. ຂ້າອ່ອນແຮງ ພະອົງຊົງລ້ຽງ ໄດ້ຊົງຊ່ວຍໃຫ້ພົ້ນຄວາມເພຍ ຂ້າຈະສູ້ຕະຫຼອດເປັນນິດ ເມື່ອຂ້າຍ່າງໃກ້ຊິດພະເຢຊູ. ຂໍໃຫ້ຂ້າຍ່າງໃກ້ພະອົງ ໃຫ້ຈິດໃຈເຊື່ອຖືໝັ້ນຄົງ ຍ່າງໃກ້ຊິດທຸກວັນບໍ່ຫຼົງ ຂໍຢູ່ໃກ້ ຢູ່ໃກ້ທຸກຊົ່ວໂມງ ຢູ່ໃນໂລກນີ້ຊຶ່ງເມື່ອຍລ້າ ຖ້າຜິດພາດ ໃຜຈະຮັກສາ ໃຜຈະແບກພາລະຂອງຂ້າ ມີແຕ່ພະເຢຊູ ພະຜູ້ຊ່ວຍ. ຂໍໃຫ້ຂ້າຍ່າງໃກ້ພະອົງ ໃຫ້ຈິດໃຈເຊື່ອຖືໝັ້ນຄົງ ຍ່າງໃກ້ຊິດທຸກວັນບໍ່ຫຼົງ ຂໍຢູ່ໃກ້ ຢູ່ໃກ້ທຸກຊົ່ວໂມງ ເມື່ອຊີວິດອ່ອນແຮງຂອງຂ້າ ເຖິງຄາວທີ່ຈະມໍລະນາ ຂໍນຳວິນຍານໃຫ້ປອດໄພ ສູ່ສະຫວັນກັບ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຂີດຈຳກັດ ຫຼືວ່າຂອບເຂດຈຳກັດຂອງນ້ຳໜັກ, ທ່ານຜູ້ຟັງ, ເຊິ່ງໝາຍເຖິງ ນ້ຳໜັກທີ່ເກີນຂອບເຂດນັ້ນຈະສ້າງຜົນເສຍຫາຍກັບວັດຖຸສິ່ງຂອງໃດໜຶ່ງ, ບໍ່ວ່າຈະເປັນຂົວຂ້າມນ້ຳ ຫຼືວ່າລິບ, ບໍ່ວ່າລິບຢູ່ໃນອາຄານ ຫຼືວ່າຢູ່ໃນຕຶກ, ຢູ່ໃນໂຮງແຮມ ຫຼືວ່າຢູ່ໃນຫ້າງສັບພະສິນຄ້າ. ວັດຖຸແຕ່ລະປະເພດນັ້ນກໍມີນ້ຳໜັກທີ່ຈຳກັດ. ຫາກນ້ຳໜັກເກີນຂອບເຂດ ຫຼືວ່າບັນທຸກນ້ຳໜັກເກີນ ກໍຈະສ້າງຜົນເສຍຫາຍ ແລ້ວກໍມີອັນຕະລາຍໄດ້. ເຊັ່ນດຽວກັນ ຊີວິດຂອງຄົນເຮົາແຕ່ລະຄົນ, ທ່ານຜູ້ຟັງ, ແຕ່ລະຄົນກໍມີແຮງຕ້ານທານ ຫຼືວ່າສາມາດອົດທົນແບກຮັບເອົາແຕ່ລະບັນຫາ, ແຕ່ລະເລື່ອງລາວເກີດຂຶ້ນ ຫຼືວ່າການທົດລອງທີ່ພັດເຂົ້າມາໃນຊີວິດຂອງພວກເຮົາໃນຂອບເຂດທີ່ຈຳກັດ, ທ່ານຜູ້ຟັງ. ແຕ່ວ່າຂອບຄຸນພະເຈົ້າ, ພະເຈົ້າຊົງຮູ້ດີວ່າພວກເຮົາແຕ່ລະຄົນນັ້ນສາມາດແບກຮັບເອົາໄດ້ສ່ຳໃດ. ບາງຄົນສາມາດອົດທົນຫຼາຍ, ແຕ່ວ່າບາງຄົນບໍ່ສາມາດອົດທົນໄດ້ຫຼາຍ ຫຼືວ່າຄວາມອົດທົນບໍ່ສູງ, ທ່ານຜູ້ຟັງ. ແຕ່ວ່າຂອບຄຸນພະເຈົ້າ, ມື້ນີ້ພວກເຮົາຮັບພະພອນນຳກັນໃນພະຄຣິດທຳຄຳພີ ໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 1 ເຖິງຂໍ້ທີ 13 ທ່ານຜູ້ຟັງ. ເຊິ່ງໃນຂໍ້ທີ 1 ເຖິງຂໍ້ທີ 4 ຜູ້ຂຽນໄດ້ກ່າວເຖິງຊົນຊາດອິດສະຣາເອນທີ່ມີປະສົບການກັບພະເຈົ້າ, ທີ່ພະເຈົ້າຊ່ອຍເຂົາເຈົ້າອອກຈາກການເປັນທາດໃນປະເທດເອຢິບ, ທ່ານຜູ້ຟັງ. ເຊິ່ງໃນບ່ອນນີ້ບັນພະບຸລຸດຂອງຄົນອິດສະຣາເອນ ກໍຄືຄົນຢິວ ໄດ້ເປັນທາດຢູ່ໃນປະເທດເອຢິບ 400 ປີ. ຫຼັງຈາກນັ້ນພະເຈົ້າກໍຊົງຊ່ອຍເຂົາເຈົ້າໄດ້ຮັບການປົດປ່ອຍອອກຈາກການເປັນທາດ, ເຊິ່ງຜູ້ນຳກໍຄືໂມເຊນັ້ນເອງໄດ້ນຳເຂົາເຈົ້າ ແລະ ພະເຈົ້າຊົງເຮັດການອັດສະຈັນທີ່ເໜືອທຳມະຊາດຍິ່ງໃຫຍ່ຫຼາຍຢ່າງ, ບໍ່ວ່າຈະເປັນຕອນທີ່ເຂົາເຈົ້າຂ້າມນ້ຳທະເລແດງ, ພະເຈົ້າກໍໃຫ້ນ້ຳທະເລແດງນັ້ນແຍກອອກ ແລະ ຄົນອິດສະຣາເອນກໍສາມາດຍ່າງຜ່ານໄປເທິງດິນແຫ້ງໄດ້. ແລ້ວກໍພະເຈົ້າຊົງປົກປັກຮັກສາຄົນອິດສະຣາເອນ ບໍ່ໃຫ້ອິດເມື່ອຍ, ບໍ່ໃຫ້ຮ້ອນດ້ວຍແສງແດດທີ່ຮ້ອນແຮງໃນຕອນກາງເວັນຢູ່ໃນທະເລຊາຍ ຫຼືວ່າຢູ່ໃນຖິ່ນແຫ້ງແລ້ງກັນດານ. ພະເຈົ້າຊົງປົກປ້ອງເຂົາເຈົ້າໂດຍການໃຫ້ມີເມກກ້ອນໃຫຍ່ ເຊິ່ງໄດ້ບັງແສງແດດອັນຮ້ອນແຮງໄວ້ ໃຫ້ຄົນອິດສະຣາເອນຢູ່ພາຍໃຕ້ກ້ອນເມກ, ທ່ານຜູ້ຟັງ, ຢູ່ກ້ອງຮົ່ມໃນກ້ອນເມກນັ້ນ, ເຂົາເຈົ້າກໍບໍ່ຮ້ອນແຮງ, ທ່ານຜູ້ຟັງ. ແລ້ວກໍພະເຈົ້າຊົງລ້ຽງເຂົາເຈົ້າດ້ວຍອາຫານທິບ, ໝາຍເຖິງມານາທີ່ຕົກມາຈາກເທິງຟ້າ ໃຫ້ເຂົາເຈົ້າໄດ້ໄປເກັບເອົາໃນຕອນເຊົ້າ ແລ້ວກໍເອົາມາປຸງແຕ່ງເປັນອາຫານກິນຢ່າງແຊບຊ້ອຍ, ແລ້ວກໍແຕ່ລະຄົນກໍມີສຸຂະພາບຮ່າງກາຍທີ່ແຂງແຮງ, ທ່ານຜູ້ຟັງ. ເມື່ອເຂົາເຈົ້າຫິວນ້ຳ, ພະເຈົ້າກໍໃຫ້ນ້ຳທິບ. ພະຄຳພີບອກວ່າໃຫ້ນ້ຳທິບ ໝາຍເຖິງນ້ຳທີ່ໄຫຼອອກມາຈາກຫີນ, ທ່ານຜູ້ຟັງ. ເຊິ່ງເປັນການອັດສະຈັນທີ່ເໜືອທຳມະຊາດທີ່ພະເຈົ້າຊົງລ້ຽງດູຊົນຊາດອິດສະຣາເອນ, ແລ້ວກໍພະເຈົ້າໄດ້ໃຫ້ປະສົບການກັບເຂົາເຈົ້າ, ທ່ານຜູ້ຟັງ. ນ້ຳທີ່ອອກມາຈາກຫີນ ເຊິ່ງເປັນສິລາອັນສັກສິດ ໝາຍເຖິງ ເລັງເຖິງອົງພະເຢຊູຄຣິດເຈົ້ານັ້ນເອງ ທີ່ປົກປັກຮັກສາຊົນຊາດອິດສະຣາເອນ, ທ່ານຜູ້ຟັງ. ແຕ່ເຖິງແມ່ນວ່າຊົນຊາດອິດສະຣາເອນຈະມີປະສົບການກັບພະເຈົ້າແລ້ວ, ແຕ່ເຂົາເຈົ້າກໍຍັງລົ້ມຫາຍຕາຍຈາກໃນຖິ່ນແຫ້ງແລ້ງກັນດານ, ຍ້ອນວ່າເຂົາເຈົ້ານັ້ນຈົ່ມຮ້າຍ ຫຼືວ່າຈົ່ມວ່າຕໍ່ພະເຈົ້າ. ເຂົາເຈົ້າພາກັນໄປຂາບໄຫວ້ບູຊາຮູບປັ້ນຮູບເຄົາລົບ, ທ່ານຜູ້ຟັງ. ເຂົາເຈົ້າໄດ້ປະພຶດສິ່ງທີ່ຜິດສິນລະທຳທາງເພດຫຼາຍຢ່າງ, ເຊິ່ງເປັນການເຮັດຄວາມຜິດບາບນັ້ນເອງ. ພະເຈົ້າຈຶ່ງໄດ້ລົງໂທດຄົນເຫຼົ່ານັ້ນທີ່ເຮັດຄວາມຜິດບາບ, ຫຼາຍຄົນກໍລົ້ມຫາຍຕາຍຈາກຢູ່ໃນທະເລຊາຍ, ທ່ານຜູ້ຟັງ. ແຕ່ວ່າຂໍ້ທີ 11 ໄດ້ບອກວ່າ, ເຫດການທັງໝົດເຫຼົ່ານີ້ໄດ້ເກີດຂຶ້ນແກ່ບັນພະບຸລຸດຂອງພວກເຈົ້າ, ກໍເພື່ອເປັນຕົວຢ່າງໃຫ້ແກ່ຜູ້ອື່ນ ແລະ ໄດ້ບັນທຶກເຫດການທັງໝົດນີ້ໄວ້ເພື່ອເຕືອນສະຕິພວກເຮົາ, ຊຶ່ງຢູ່ໃນຍຸກສຸດທ້າຍທີ່ກຳລັງຈະມາເຖິງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເຫດການຕ່າງໆທີ່ເກີດຂຶ້ນໃນອະດີດ ແລ້ວກໍເຫດການໃນພະຄຣິດທຳຄຳພີທີ່ໄດ້ບັນທຶກໄວ້, ລ້ວນແລ້ວແຕ່ເປັນຕົວຢ່າງເຕືອນສະຕິພວກເຮົາ, ໃຫ້ພວກເຮົາໄດ້ຮຽນຮູ້, ໃຫ້ພວກເຮົາລະມັດລະວັງ, ບໍ່ເຮັດຄວາມຜິດບາບ, ບໍ່ໃຫ້ລະເມີດຂໍ້ຄຳສັ່ງຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ດັ່ງນັ້ນໃນຂໍ້ທີ 12 ຈຶ່ງບອກວ່າ, ດັ່ງນັ້ນຄົນທີ່ຄິດວ່າຕົນຕັ້ງໝັ້ນຄົງດີແລ້ວ, ຈົ່ງລະວັງຕົວໃຫ້ດີ, ຢ້ານວ່າຈະລົ້ມລົງ. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ໝາຍເຖິງ ຢ່າໃຫ້ພວກເຮົາເປັນຄົນອວດໂອ່ງທະນົງຕົວ. ຢ່າໃຫ້ພວກເຮົາເປັນຄົນທີ່ໝັ້ນໃຈໃນຕົນເອງຈົນເກີນໄປ, ຈົນບໍ່ໄດ້ເພິ່ງພາພະເຈົ້າ. ຢ້ານວ່າຈະລົ້ມລົງ ໝາຍເຖິງ ເມື່ອການທົດລອງເກີດຂຶ້ນ, ເມື່ອບັນຫາ ຫຼືວ່າຄວາມບາບທີ່ເກີດຂຶ້ນ, ກໍບໍ່ມີແຮງທີ່ຈະຕ້ານທານ, ກໍຈະພ່າຍແພ້ໃຫ້ກັບສິ່ງເຫຼົ່ານັ້ນ. ຊີວິດກໍຈະລົ້ມເຫຼວນັ້ນເອງ, ທ່ານຜູ້ຟັງ. ສະນັ້ນເວົ້າອີກດ້ານໜຶ່ງກໍຄືວ່າ, ຫາກຊີວິດຂອງທ່ານຜູ້ຟັງຍອມຢູ່ພາຍໃຕ້ລິດອຳນາດຂອງພະເຈົ້າ, ຍອມຢູ່ພາຍໃຕ້ການນຳພາຂອງພະເຈົ້າ, ຊີວິດຂອງພວກເຮົາກໍຈະມີກຳລັງທີ່ຈະເອົາຊະນະຄວາມຜິດບາບ, ການທົດລອງໄດ້, ຫຼືວ່າເລື່ອງລາວທີ່ຮ້າຍແຮງເກີດຂຶ້ນໄດ້. ຊີວິດຂອງພວກເຮົາເມື່ອຢູ່ພາຍໃຕ້ພະເຈົ້າແລ້ວ, ພວກເຮົາກໍຈະບໍ່ໄດ້ຢູ່ພາຍໃຕ້ຂອງຄວາມຜິດບາບໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ແລ້ວກໍອີກຂໍ້ໜຶ່ງທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້ ເປັນຂໍ້ທີ່ສຳຄັນ ແລ້ວກໍເປັນຂໍ້ທີ່ສອດຄ່ອງກັບຫົວຂໍ້ຂອງພວກເຮົາໃນມື້ນີ້ ກໍຄືວ່າຂອບເຂດທີ່ຈຳກັດ ຫຼືວ່າຂີດຈຳກັດຂອງນ້ຳໜັກ. ໝາຍເຖິງພະເຈົ້າຈະບໍ່ໄດ້ອະນຸຍາດໃຫ້ການທົດລອງ ຫຼືວ່າເຫດການທີ່ຮ້າຍແຮງເກີດຂຶ້ນເກີນກວ່າກຳລັງທີ່ພວກເຮົາຈະອົດທົນ ຫຼືວ່າທີ່ຈະແບກໄປໄດ້. ເຊິ່ງຂໍ້ທີ 13 ໄດ້ບອກວ່າ ບໍ່ມີການທົດລອງອັນໃດເກີດຂຶ້ນກັບເຈົ້າທັງຫຼາຍ ນອກຈາກການທົດລອງທີ່ເຄີຍເກີດຂຶ້ນກັບມະນຸດທົ່ວໄປ. ພະເຈົ້າຊົງທ່ຽງທຳ, ພະອົງຈະບໍ່ຊົງໃຫ້ພວກເຈົ້າຖືກທົດລອງເກີນກວ່າທີ່ເຈົ້າຈະທົນໄດ້. ແລະ ເມື່ອຊົງທົດລອງເຈົ້ານັ້ນ, ພະອົງຈະຊົງໂຜດໃຫ້ພວກເຈົ້າມີທາງຫຼີກໜີໄປໄດ້ດ້ວຍ, ເພື່ອເຈົ້າທັງຫຼາຍຈະສາມາດທົນໄດ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະຄຣິສຕະທຳຄຳພີໄດ້ເປີດເຜີຍຄວາມຈິງໃຫ້ພວກເຮົາເຫັນວ່າ ການດຳເນີນຊີວິດໃນໂລກນີ້, ໃນໂລກແຫ່ງຄວາມເປັນຈິງ, ທ່ານຜູ້ຟັງ, ພວກເຮົາຫຼີກເວັ້ນບໍ່ໄດ້ ຫຼືວ່າຫຼີກລ່ຽງບໍ່ໄດ້, ຕ້ອງປະສົບກັບບັນຫາ ຫຼືວ່າຄວາມທຸກຍາກ, ບໍ່ວ່າທາງຮ່າງກາຍ ຫຼືວ່າຈິດໃຈ ຫຼືວ່າອາລົມ, ທ່ານຜູ້ຟັງ, ຫຼືວ່າສຸຂະພາບ, ພວກເຮົາຫຼີກລ່ຽງບໍ່ໄດ້. ພວກເຮົາຕ້ອງປະເຊີນຂ່າວຮ້າຍ ຫຼືວ່າສິ່ງທີ່ບໍ່ດີ, ແຕ່ລະຄົນກໍຕ້ອງໄດ້ເກີດຂຶ້ນໃນຊີວິດຂອງແຕ່ລະຄົນແຕກຕ່າງກັນ, ທ່ານຜູ້ຟັງ. ຊີວິດບໍ່ໄດ້ລາບລື່ນ ຫຼືວ່າບໍ່ໄດ້ລຽບງ່າຍສະເໝີໄປ, ທ່ານຜູ້ຟັງ. ຊີວິດຂອງແຕ່ລະຄົນນັ້ນກໍຕ້ອງພົບພໍ້ກັບການທົດລອງ, ການລໍ້ລວງຕ່າງໆ ຫຼືວ່າບັນຫາຕ່າງໆ ເຮັດໃຫ້ພວກເຮົາອຸກອັ່ງໃຈ, ທ່ານຜູ້ຟັງ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ໃຫ້ທ່ານຜູ້ຟັງທີ່ຈະຮູ້ ແລະ ເຂົ້າໃຈວ່າພະເຈົ້າຊົງຄວບຄຸມ, ຊົງຄອບຄອງຢູ່ເໜືອສະຖານະການທຸກສິ່ງທຸກຢ່າງ. ພະເຈົ້າຊົງຄອບຄອງຢູ່ເໜືອແຜ່ນດິນໂລກນີ້ ແລະ ເໜືອຈັກກະວານ. ພະເຈົ້າຊົງເປັນພະເຈົ້າຜູ້ຊົງຮູ້ທຸກສິ່ງທຸກຢ່າງ, ຕັ້ງແຕ່ໃນອະດີດ, ປັດຈຸບັນ ແລະ ໃນອະນາຄົດ, ພະອົງຊົງຮູ້ໝົດ. ພະອົງຊົງຮູ້ວ່າກຳລັງຂອງພວກເຮົາມີຈຳກັດສ່ຳໃດ. ພະອົງຈະບໍ່ອະນຸຍາດໃຫ້ສິ່ງທີ່ຮ້າຍແຮງເກີດຂຶ້ນໃນຊີວິດຂອງພວກເຮົາເກີນກວ່າທີ່ພວກເຮົາຈະແບກຮັບເອົາໄດ້, ທ່ານຜູ້ຟັງ. ເມື່ອຊີວິດຂອງພວກເຮົາຢູ່ພາຍໃຕ້ການປົກປັກຮັກສາຈາກພະເຈົ້າ, ເມື່ອຊີວິດຂອງພວກເຮົາເພິ່ງພາພະເຈົ້າ, ໃຫ້ພວກເຮົາໝັ້ນໃຈວ່າພະເຈົ້າຊົງຈັດຕຽມສິ່ງທີ່ດີສະເໝີໃຫ້ກັບພວກເຮົາ, ທ່ານຜູ້ຟັງ. ການທົດລອງເກີດຂຶ້ນ ຫຼືວ່າຄວາມທຸກເກີດຂຶ້ນຕ່າງໆ ເປັນການຝຶກຝົນຊີວິດຂອງພວກເຮົາ, ເປັນບົດທົດສອບໃນຊີວິດຂອງພວກເຮົາທີ່ຈະເຂັ້ມແຂງ, ທີ່ຈະກ້າວຂຶ້ນມາອີກລະດັບໜຶ່ງ, ຫຼືວ່າເວົ້າງ່າຍໆກໍຄືວ່າຊີວິດຂອງພວກເຮົາຈະເຕີບໃຫຍ່ຂຶ້ນຝ່າຍຈິດວິນຍານ, ຈະຮັບການເລື່ອນຊັ້ນ ຫຼືວ່າເລື່ອນຂັ້ນນັ້ນເອງ, ທ່ານຜູ້ຟັງ. ສະນັ້ນ, ຄວາມທຸກຍາກລຳບາກທີ່ເກີດຂຶ້ນນັ້ນເປັນປະໂຫຍດສຳລັບຊີວິດຂອງພວກເຮົາ, ເພື່ອພວກເຮົາຈະເຂັ້ມແຂງ ແລະ ສາມາດໄປໜູນໃຈຄົນອື່ນໆໄດ້. ຊີວິດຂອງພວກເຮົາຈະເປັນຊີວິດທີ່ໃຊ້ການໄດ້, ທ່ານຜູ້ຟັງ. ເມື່ອມີການທົດລອງ ຫຼືວ່າຄວາມທຸກທີ່ເກີດຂຶ້ນ, ພະເຈົ້າຮູ້ດີວ່າພວກເຮົາສາມາດແບກຮັບເອົາໄດ້ສ່ຳໃດ. ພະອົງຈະຊົງໃຫ້ພວກເຮົາມີທາງຫຼີກໜີໄປໄດ້, ທ່ານຜູ້ຟັງ. ແລ້ວກໍພະເຈົ້າຈະຊົງປ່ຽນສິ່ງຮ້າຍໃຫ້ກັບກາຍເປັນສິ່ງດີຢ່າງແນ່ນອນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ທ່ານຜູ້ຟັງທຸກທ່ານໝັ້ນໃຈວ່າ ບໍ່ວ່າຫຍັງຈະເກີດຂຶ້ນໃນຊີວິດຂອງພວກເຮົາ, ຄວາມສຳພັນໃນຄອບຄົວ, ຊີວິດຂອງຜົວເມຍທີ່ບໍ່ເຂົ້າອົກບໍ່ເຂົ້າໃຈກັນ, ທີ່ຜິດຖຽງກັນ, ໃຫ້ພວກເຮົາໝັ້ນໃຈວ່າພະເຈົ້າຈະຊົງປ່ຽນສິ່ງຮ້າຍໃຫ້ກາຍເປັນສິ່ງດີ. ຄວາມທຸກຍາກລຳບາກ, ຄວາມຂາດເຂີນ, ບັນຫາເລື່ອງເງິນຄຳທີ່ພວກເຮົາຂາດເຂີນ, ໃຫ້ພວກເຮົາໝັ້ນໃຈວ່າພະເຈົ້າຈະຊົງລ້ຽງດູເບິ່ງແຍງພວກເຮົາໃຫ້ມີຢ່າງຄົບບໍລິບູນ, ບໍ່ໄດ້ຂາດເຂີນ, ທ່ານຜູ້ຟັງ. ຄົນທີ່ເຈັບໄຂ້ໄດ້ປ່ວຍ, ຄົນທີ່ທົນທຸກທໍລະມານກັບພະຍາດໂລຄາ, ບາງຄົນຕໍ່ສູ້ກັບສິ່ງເສບຕິດ, ເຫຼົ້າຢາປາແປ້ງ, ຢາເສບຕິດຕ່າງໆ, ໃຫ້ພວກເຮົາເພິ່ງພາພະເຈົ້າ. ພະເຈົ້າຈະຊົງໃຫ້ພວກເຮົາມີກຳລັງຜ່ານຜ່າສິ່ງເຫຼົ່ານັ້ນໄປໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ກັບມາທີ່ຈຸດທີ່ສຳຄັນກໍຄືວ່າ ເມື່ອມີການທົດລອງ, ການລໍ້ລວງ ຫຼືວ່າບັນຫາທີ່ເກີດຂຶ້ນ, ຄວາມກົດດັນທີ່ເກີດຂຶ້ນ, ພວກເຮົາຢ່າຟ້າວທໍ້ຖອຍໃຈ, ແຕ່ໃຫ້ພວກເຮົາອະທິຖານເພິ່ງພາພະເຈົ້າ. ພະເຈົ້າຜູ້ຊົງສະຖິດຢູ່ເທິງສະຫວັນ, ພະອົງຊົງຮູ້ຈັກພວກເຮົາ, ພະອົງຊົງພ້ອມທີ່ຈະຊ່ອຍເຫຼືອພວກເຮົາ ແລະ ກໍເສີມກຳລັງພວກເຮົາ. ເມື່ອພວກເຮົາເພິ່ງພາພະເຈົ້າ, ບໍ່ມີເລື່ອງລາວໃດ, ບໍ່ມີການທົດລອງ ຫຼືວ່າຄວາມກົດດັນໃດເກີນກຳລັງຂອງພະເຈົ້າ. ພະເຈົ້າຊົງຊະນະທຸກສິ່ງທຸກຢ່າງ ແລະ ຊີວິດຂອງພວກເຮົາທີ່ເພິ່ງພາພະເຈົ້າກໍຈະມີໄຊຊະນະເຊັ່ນດຽວກັນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ຂ້າພະເຈົ້າຫວັງຢ່າງຍິ່ງວ່າຫົວຂໍ້ນີ້ຈະໃຫ້ແງ່ຄິດ, ໃຫ້ພະພອນ, ໃຫ້ກຳລັງໃຈສຳລັບທ່ານຜູ້ຟັງທີ່ຈະມີຄວາມຫວັງ ແລະ ກໍກ້າວຕໍ່ໄປດ້ວຍຄວາມເຊື່ອໃນອົງພະເຢຊູເຈົ້າ, ທ່ານຜູ້ຟັງ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ.